າຍດີ. ຕໍ່ຈາກຄລິບທີ່ແລ້ວທີ່ເຮົາໄດ້ທຳການສາທິດການຕິດຕັ້ງໂອ່ງເຄື່ອງນ້ຳເຂົ້າບ້ານແບບໃໝ່ໂດຍໃຊ້ແອງເກີວາວ. ຕອນນັ້ນເຮົາເຮັດຢູ່ໃນຫ້ອງການເນາະ, ບັດນີ້ເຮົາຊິມາຕໍ່ໂອ່ງເຄື່ອງນ້ຳໃສ່ກັບທໍ່ນ້ຳປະປາສາທາລະນະ ໂດຍທີ່ວ່າເຮົາຊິມາເຮັດໃຫ້ເບິ່ງໃນສະໜາມຕົວຈິງເລີຍເນາະ. ຄືເຮົາອະທິບາຍກ່ອນ ກໍຄືວ່າຊຸດໂອ່ງເຄື່ອງນ້ຳແບບນີ້ຫັ້ນນະ ເຮົາສາມາດກຽມເຄື່ອງມື ຫຼືວ່າອຸປະກອນຢູ່ໃນຫ້ອງການກ່ອນ ແລ້ວກະເຮັດການເຮັດຢູ່ໃນຫ້ອງການກ່ອນໄດ້, ແຕ່ເວລາທີ່ເຮົາຈະໃຊ້ຕົວຈິງ ມີແຕ່ເຮົາຍົກເປັນຊຸດແບບນີ້ມາຕິດຕັ້ງໄດ້ເລີຍ, ເຊິ່ງວ່າກໍເປັນການປະຢັດເວລາ ແລະ ເຮົາກໍບໍ່ຕ້ອງເສຍເວລາຢູ່ສະໜາມດົນເນາະ. ບັດນີ້ເຮົາຊິມາເລີ່ມກັນເລີຍ. ຕໍ່ໄປແມ່ນເຮົາຊິປະຕິບັດຕົວຈິງໃຫ້ເບິ່ງເລີຍເນາະ. ກ່ອນອື່ນເຮົາຫັນຫຼອດອອກຈາກຫົວຄັນໃຫ້ເບິດກ່ອນ ແລ້ວເຮົາກໍປະກອບໃສ່ກັບທໍ່. ອີກດ້ານໜຶ່ງເຮົາກວດຫາບ່ອນທີ່ມັນມີຢາງກັນຊຶມ ໃຫ້ເຮົາກວດເບິ່ງຢາງກັນຊຶມກ່ອນເນາະ, ແຕ່ວ່າໂຕນີ້ເຮົາກວດເບິ່ງແລ້ວເຫັນວ່າມັນຢູ່ໃນສະພາບທີ່ພຽງພໍ. ຕໍ່ໄປແມ່ນເຮົາປະກອບຫົວເຈາະໃສ່ກັບຫົວມັນ, ເຊິ່ງວ່າຕ້ອງພັນກຽວໃສ່ກັບກຽວຂອງຫົວເຈາະກ່ອນ. ໂຕນີ້ເຮົາພັນໄວ້ແລ້ວ. ຈາກນັ້ນເຮົາປະກອບຕໍ່ໃສ່ກັບຫົວເຈາະ. ເມື່ອເຮົາປະກອບຫົວເຈາະໃສ່ກັບປອກຫັນແລ້ວແລ້ວ, ບັດນີ້ເຮົາຊິມາຕໍ່ປອກຫັນໃສ່ກັບທໍ່ HDPE 32 PN10 ເລີຍເນາະ. ນີ້ ກ່ອນອື່ນໃຫ້ເຮົາໄມ້ຫົວເຈາະອອກກ່ອນ ແລ້ວໃຊ້ມືເຮົາແທກຄວາມຍາວຂອງຫົວເຈາະ ແລ້ວກໍມາແທກໃສ່ກັບທໍ່ໄມ້ໄວ້ ແລ້ວເຮົາກໍສຸມທໍ່ເຂົ້າໄປເລີຍເນາະ. ຈາກນັ້ນຫັນຝາຂອບຫົວເຈາະໃຫ້ແໜ້ນ. ບັດນີ້ເຮົາຊິມາເປີດກອກນ້ຳເບິ່ງເນາະ. ນີ້ເຮົາເປີດກອກນ້ຳ, ເຮົາເປີດກອກນ້ຳ ແຕ່ວ່າເຮົາຍັງບໍ່ເຫັນນ້ຳອອກມາເທື່ອ ເພາະວ່າທໍ່ເມນເຮົາບໍ່ທັນໄດ້ເຈາະເທື່ອເນາະ. ບັດນີ້ເຮົາຊິມາໃຊ້ຫົວເຈາະເຈາະທໍ່ເມນເຮົາ. ກ່ອນອື່ນໃຫ້ເຮົາຫັນຝາຂອບຂອງຫົວເຈາະອອກ, ເຊິ່ງວ່າຢູ່ດ້ານເທິງມັນຈະມີຮູສຳລັບໃສ່ກະແຈຫົກຫຼ່ຽມ. ໃຫ້ເຮົາຫັນກະແຈຫົກຫຼ່ຽມໃສ່ໃນຮູຂອງຫົວເຈາະ. ໃນຂັ້ນຕອນນີ້ກໍຄືເຫຼັກທີ່ຢູ່ທາງດ້ານໃນຂອງຫົວເຈາະນີ້ ມັນຈະເລື່ອນລົງໄປຫາທໍ່ ແລ້ວມັນຈະຕັດທໍ່ເນາະ. ເມື່ອເຮົາຫັນລົງຈາມຮອດທໍ່ເມນ ແລະ ຕັດທໍ່ເມນຮຽບຮ້ອຍແລ້ວເນາະ, ໃຫ້ເຮົາຫັນເຫຼັກຫົກຫຼ່ຽມກັບຄືນມາ ເພື່ອໃຫ້ເຫຼັກເຈາະທີ່ຢູ່ດ້ານໃນເລື່ອນຂຶ້ນມາເທິງກາຍທາງນ້ຳອອກເນາະ ເພື່ອວ່າໃຫ້ນ້ຳອອກມາ. ບັດນີ້ເຮົາຈະເຫັນວ່ານ້ຳອອກມາແລ້ວ. ຈາກນັ້ນກໍສະແດງວ່າເຮົາເຈາະທໍ່ຮຽບຮ້ອຍແລ້ວເນາະ ແລ້ວເຮົາປິດກອກນ້ຳໄວ້. ເຮົາຫັນກະແຈຫົກຫຼ່ຽມອອກ ແລ້ວເຮົາກໍໃສ່ໝວກອັດປິດໄວ້ເນາະ ເພື່ອບໍ່ໃຫ້ນ້ຳອອກ. ນີ້ກໍຄືຂັ້ນຕອນການຕິດຕັ້ງໂອ່ງເຕີນ້ຳໃນພາກສະໜາມຕົວຈິງ, ເຊິ່ງວ່າໃນຂະນະນີ້ກໍເວລາປະມານ 7 ໂມງແລ້ວທີ່ເຮົາຖ່າຍທຳ. ນີ້ກໍເປັນການຕິດຕັ້ງໂອ່ງເຕີນ້ຳຢູ່ພາກສະໜາມຕົວຈິງ. ຕ້ອງຂໍອະໄພທີ່ມື້ນີ້ເຮົາຈະບໍ່ໄດ້ສາທິດການໃສ່ໝວກໂອ່ງເຕີໃຫ້ບັນດາທ່ານໄດ້ເບິ່ງ, ເນື່ອງຈາກສະຖານທີ່ຂອງເຮົາມັນບໍ່ເອື້ອອຳນວຍປານໃດ. ຂອບໃຈຫຼາຍໆສຳລັບການຕິດຕາມ. ມື້ນີ້ພວກເຮົາສອງຄົນຕ້ອງຂໍລາໄປກ່ອນ ແລ້ວພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ.